ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ປິດລົງໃນວັນທີ 26 ກັນຍາ 2025 ນີ້. ສະຫາຍ ທອງລຸນ ສີສຸລິດ ຕາງໜ້າໃຫ້ພັກລັດ ສະແດງຄວາມຊົມເຊີຍ, ຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງທີ່ຄະນະພັກ, ຄະນະນຳ ນວ ຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ, ເປັນການສະແດງເຖິງການນຳພາຊີ້ນຳອັນເຂັ້ມແຂງ, ສຸມສະຕິປັນຍາ, ເຊີດຊູຄວາມຮັບຜິດຊອບ, ຄວາມຮູ້, ຄວາມສາມາດ ແລະ ເຫື່ອແຮງຂອງອົງຄະນະພັກ ນວ ກໍຄືຊາວ ນວ ແລະ ຍັງຮຽກຮ້ອງໃຫ້ບັນດາສະຫາຍ ຈົ່ງສືບຕໍ່ເອົາໃຈໃສ່ດ້ານການເມືອງແນວຄິດ, ໃຫ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຕ້ອງເຮັດໃຫ້ເລິກເຊິ່ງກວ່າເກົ່າ, ທັງເຮັດໃຫ້ຖືກກັບເປົ້າໝາຍທີ່ຍາກແກ້ໄຂ ດ້ວຍຫຼາຍວິທີການ ແລະ ຫຼາຍມາດຕະການ, ສັງຄົມທົ່ວປວງຊົນເຂົ້າຮ່ວມໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາ ແລະ ກົດໝາຍຂອງລັດຢ່າງເປັນຂະບວນກວ້າງຂວາງກວ່າເກົ່າ, ພັດທະນາເສດຖະກິດນະຄອນຫຼວງວຽງຈັນໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ເຂັ້ມແຂງ ແລະ ເປັນເອກະລາດ, ເປັນເຈົ້າຕົນເອງ, ໂຄງປະກອບເສດຖະກິດ, ກະສິກຳ, ອຸດສາຫະກຳ ແລະ ບໍລິການ ຂະຫຍາຍຕົວຢ່າງກົມກຽວ ແລະ ຖືກທິດຖືກທາງ ຕາມກົນໄກຕະຫຼາດທີ່ມີການດັດສົມຂອງລັດ ແລະ ວຽກງານອື່ນໆ ແລະ ຍັງໄດ້ເນັ້ນໜັກຕື່ມຕໍ່ບັນດາສະຫາຍຄະນະພັກຊຸດໃໝ່ ໃຫ້ສືບຕໍ່ເອົາໃຈໃສ່ດ້ານການເມືອງແນວຄິດ, ໃຫ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຕ້ອງເຮັດໃຫ້ເລິກເຊິ່ງກວ່າເກົ່າ, ທັງເຮັດໃຫ້ຖືກກັບເປົ້າໝາຍທີ່ຍາກແກ້ໄຂ ດ້ວຍຫຼາຍວິທີການ ແລະ ຫຼາຍມາດຕະການ, ສັງຄົມທົ່ວປວງຊົນເຂົ້າຮ່ວມໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາ ແລະ ກົດໝາຍຂອງລັດ ຢ່າງເປັນຂະບວນກວ້າງຂວາງກວ່າເກົ່າ, ພັດທະນາເສດຖະກິດນະຄອນຫຼວງວຽງຈັນໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ເຂັ້ມແຂງ ແລະ ເປັນເອກະລາດ, ເປັນເຈົ້າຕົນເອງ, ໂຄງປະກອບເສດຖະກິດ, ກະສິກຳ, ອຸດສາຫະກຳ ແລະ ບໍລິການ ຂະຫຍາຍຕົວຢ່າງກົມກຽວ ແລະ ຖືກທິດຖືກທາງ ຕາມກົນໄກຕະຫຼາດທີ່ມີການດັດສົມຂອງລັດ ແລະ ວຽກງານອື່ນໆ ແລະ ຍັງໄດ້ເນັ້ນໜັກຕື່ມຕໍ່ບັນດາສະຫາຍຄະນະພັກຊຸດໃໝ່ ໃຫ້ສືບຕໍ່ເອົາໃຈໃສ່ດ້ານການນຳພາຊີ້ນຳ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ເປັນແຜນງານ, ໂຄງການ ແລະ ສ້າງເປັນນິຕິກຳລະອຽດໃນການຈັດຕັ້ງປະຕິບັດ, ໂດຍເລີ່ມຈາກການເຜີຍແຜ່ເຊື່ອມຊຶມໃນຄະນະບໍລິຫານງານພັກ, ລົງໄປເຖິງຮາກຖານພັກແຕ່ລະຂັ້ນ, ເພື່ອສ້າງຄວາມຮັບຮູ້ເຂົ້າໃຈເປັນເອກະພາບກັນ ທາງດ້ານທັດສະນະ ແລະ ການກະທຳຕົວຈິງ, ມີຄວາມເປັນເຈົ້າການຮ່ວມກັນ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ຢ່າງເປັນຂະບວນ, ຢ່າງແຂງແຮງ, ຕໍ່ເນື່ອງ ແລະ ມີປະສິດທິຜົນ, ໃຫ້ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກໃຫ້ລະອຽດຈະແຈ້ງ, ເຮັດໃຫ້ນະຄອນຫຼວງວຽງຈັນກາຍເປັນນະຄອນໜ້າຢູ່, ຍືນຍົງ ແລະ ທັນສະໄໝ ຕາມຄຳຂວັນທີ່ບັນດາສະຫາຍໄດ້ກຳນົດອອກ. ຄະນະບໍລິຫານພັກນະຄອນຫຼວງຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດ ບັນດາຫຼັກການ, ລະບອບແບບແຜນວິທີນຳພາຂອງພັກ ແລະ ມີຄວາມຮັບຜິດຊອບໂດຍຕົງຕໍ່ຜົນໄດ້ຜົນເສຍຂອງວຽກງານທີ່ຖືກມອບໝາຍ, ເດັດຂາດແກ້ໄຂຕໍ່ການປະພຶດແບບອາດຍາສິດ, ສໍ້ລາດບັງຫຼວງ, ເສື່ອມທາດຂາດຄຸນ, ສ້າງໄດ້ຄວາມເຊື່ອໝັ້ນຈາກມະຫາຊົນ, ຕ້ອງສືບຕໍ່ຕັ້ງໜ້າຝຶກຝົນຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເປັນແບບຢ່າງນຳໜ້າດ້ານຄວາມຈົງຮັກພັກ ແລະ ຄວາມຊື່ສັດບໍລິສຸດຕໍ່ອຸດົມການຂອງພັກ ແລະ ຜົນປະໂຫຍດຂອງປະເທດຊາດ, ມີຄວາມສາມັກຄີຮັກແພງ ແລະ ມີຄວາມຈິງໃຈຕໍ່ໝູ່ຄະນະ ແລະ ຊ່ວຍເຫຼືອກໍ່ສ້າງໝູ່ຄະນະໃຫ້ມີຄວາມເຂັ້ມແຂງ, ດຳລົງຊີວິດແບບປອດໃສ, ຂາວສະອາດ, ດຸໝັ່ນ, ຊື່ສັດ, ຕັ້ງໜ້າຄົ້ນຄວ້າຮ່ຳຮຽນ ເພື່ອຍົກລະດັບດ້ານຕ່າງໆຂອງຕົນໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ, ພ້ອມທັງເອົາໃຈໃສ່ກຳນົດເຂດພັດທະນາຢ່າງຈະແຈ້ງ ແລະ ຕ້ອງມີນະໂຍບາຍສົ່ງເສີມການລົງທຶນ ເພື່ອດຶງດູດການລົງທຶນໃຫ້ຫຼາຍຂຶ້ນ ແລະ ຕ້ອງເຂົ້າໄປຮ່ວມຊີ້ນຳຮ່ວມກັບພາກສ່ວນກ່ຽວຂ້ອງໃນນາມເປັນເຈົ້າຂອງທີ່ຕັ້ງ ເພື່ອແນະນຳການໃຫ້ການບໍລິການ, ການພັດທະນາ ແລະ ສ້າງລາຍຮັບເຂົ້າສູ່ງົບປະມານໃຫ້ ຫ້ຫຼາຍຂຶ້ນ. ພ້ອມນັ້ນ ນວ ຕ້ອງເອົາໃຈໃສ່ເປັນເຈົ້າການຄຸ້ມຄອງ ແລະ ແກ້ໄຂສະຖານທີ່ຫຼໍ່ແຫຼມທີ່ລະເມີດກົດໝາຍໃຫ້ໄດ້ຢ່າງຂາດຕົວ ແລະ ເປັນຮູບປະທຳ. ສືບຕໍ່ສ້າງໃຫ້ ນວ ໄດ້ຮັບການພັດທະນາ ແລະ ຂະຫຍາຍຕົວຕໍ່ເນື່ອງ ເພື່ອເປັນຕົວແບບໃຫ້ກັບແຂວງຕ່າງໃນທົ່ວປະເທດ ແລະ ຕ້ອງຮັບປະກັນປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມທັງຕ້ອງເອົາໃຈໃສ່ຜະລິດສະບຽງ ແລະ ຜະລິດເປັນສິນຄ້າໃຫ້ນັບມື້ນັບຫຼາຍຂຶ້ນ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ນວ ຄັ້ງທີ 8 ໄດ້ສຳເລັດຕາມຈຸດປະສົງ, ລະດັບຄາດໝາຍ, ແຕ່ພາລະໜ້າທີ່ໃນການນຳພາຊີ້ນຳບັນດາ ນັບແຕ່ນີ້ໄປ ແລະ ໃນຊຸມປີຕໍ່ໜ້າ ແມ່ນຈະໜັກໜ່ວງ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍມູນເຊື້ອຄວາມສາມັກຄີເປັນເອກະພາບພາຍໃນອົງຄະນະພັກ ນວ ຕິດພັນກັບແບບແຜນວິທີນຳພາ ຕາມຫຼັກການລວມສູນປະຊາທິປະໄຕຂອງພັກ, ບັນດາສະຫາຍຈະນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄປຈັດຕັ້ງປະຕິບັດ, ຍາດໄດ້ຜົນງານ ແລະ ໄຊຊະນະໃໝ່ໃຫຍ່ຫຼວງກວ່າເກົ່າ, ນຳເອົານະຄອນຫຼວງວຽງຈັນກ້າວຂຶ້ນສູ່ການເປັນເມືອງໜ້າຢູ່, ຍືນຍົງ ແລະ ທັນສະໄໝ, ເຮັດສຳເລັດໜ້າທີ່ການເມືອງອັນມີກຽດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ຢ່າງສະຫງ່າງາມ, ສ້າງຂະບວນການກ້າວຂຶ້ນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງໜັກແໜ້ນ. ທີ່ມາ ວຽງຈັນໃໝ່. ສະບາຍດີທ່ານຜູ້ຊົມ, ມື້ນີ້ທາງທີມງານອອນລາຍໜັງສືພິມວຽງຈັນໃໝ່, ວຽງຈັນທຸລະກິດສັງຄົມຂອງພວກເຮົາໄດ້ນຳທ່ານຜູ້ຊົມມາຕິດຕາມພາບບັນຍາກາດຂອງການປິດກອງປະຊຸມຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ດຳເນີນມາເປັນເວລາ 2 ວັນ ແລະ ວັນທີ 26 ກັນຍາ 2025 ເປັນມື້ທີ່ປິດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມຄັ້ງປະຖົມມະລຶກ ເລືອກຕັ້ງເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຈຳນວນ 41 ສະຫາຍ, ຍິງແປດສະຫາຍ, ເລືອກເອົາຄະນະປະຈຳພັກປະກອບມີ 13 ສະຫາຍ, ຍິງສອງສະຫາຍ, ເລືອກເອົາເລຂາ, ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນໜຶ່ງສະຫາຍ, ປະລິນຍາເອກ ອານຸພາບ ຕຸນລະລົມ ເປັນເລຂາຄະນະບໍລິຫານງານພັກ, ສອງ ສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ເປັນຮອງເລຂາຄະນະບໍລິຫານງານພັກ, ສາມ ສະຫາຍ ສິລິລາດ ທົງສິນ ທອງເພັງ ເປັນຮອງເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ບຸນເພັງ ສີນາວົງພອນ ເປັນປະທານກວດກາພັກ ແລະ ເລືອກອີກສີ່ສະຫາຍເປັນຮອງປະທານກວດກາ. ພ້ອມນີ້ຜູ້ແທນກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເລືອກເອົາຜູ້ແທນສົມບູນ 36 ສະຫາຍ, ສຳຮອງຫົກສະຫາຍ. ພິເສດໃນກອງປະຊຸມຄັ້ງນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄຳເຫັນໂອ້ລົມຕໍ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຕື່ມອີກ. ໃໝ່ ລ້ວນແຕ່ໄດ້ສ່ອງແສງໃຫ້ເຫັນເຖິງພະນັກງານການນຳທີ່ເປັນຫົວຈັກຫຼັກແຫຼ່ງແກ່ນສານ ທີ່ໄດ້ມີບົດຮຽນໃນການນຳພາຊີ້ນຳຕົວຈິງມາແລ້ວ. ໃນການເລືອກຕັ້ງເອົາບັນດາສະຫາຍເຫຼົ່ານັ້ນເຂົ້າໃນຄະນະພັກຂອງນະຄອນຫຼວງວຽງຈັນ ທີ 7 ຂອງຄະນະອົງຄະນະພັກ, ກອງປະຊຸມຍັງໄດ້ກຳນົດວິໄສທັດ, ທິດທາງ, ໜ້າທີ່, ຈຸດສຸມໃນການນຳພາອົງຄະນະພັກ ເພື່ອແນໃສ່ສືບຕໍ່ນຳພາການພັດທະນານະຄອນຫຼວງວຽງຈັນຮອບດ້ານ ໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ໜັກແໜ້ນເຂັ້ມແຂງຂຶ້ນຕື່ມຢ່າງຍືນຍາວ. ສະຕິປັນຍາເຂົ້າໃນການຈັດ